ຍຶດຢາເສບຕິດ 16.5 ຕັນ ທີ່ທ່າເຮືອຟີລາເດລເຟຍ ສະຫະລັດອາເມລິກາ. ຜູ້ໃຊ້ພາຫະນະຂັບຂີ່ຈ່າຍຄ່າທາງຫຼ້າຊ້າ. ເສັ້ນທາງເພຍລາດເຖິງເຕົາໄຫ ສຳເລັດ 35%. ສະບາຍດີທ່ານຜູ້ຊົມ, ມື້ນີ້ມາເວົ້າເລື່ອງຢາເສບຕິດ 16.5 ຕັນ ມູນຄ່າ 1 ຕື້ກວ່າໂດລາສະຫະລັດ ເຂົ້າໄປເຖິງທ່າເຮືອຟີລາເດລເຟຍ ສະຫະລັດອາເມລິກາໄດ້ຢ່າງໃດ? ຕາມຂ່າວຈາກ New York Times, ໃນລະຫວ່າງຕົ້ນເດືອນ 6 ປີ 2019 ທີ່ຜ່ານມາ, ເຈົ້າໜ້າທີ່ລັດຖະບານທີ່ເມືອງຟີລາເດລເຟຍ ລັດເພັນຊິນວາເນຍ ສະຫະລັດອາເມລິກາ ໄດ້ຄົ້ນພົບໂຄເຄນ 16.5 ຕັນ ຄິດເປັນມູນຄ່າປະມານ 1 ຕື້ໂດລາສະຫະລັດ ທີ່ທ່າເຮືອຟີລາເດລເຟຍ ເຊິ່ງບັນຈຸຢູ່ໃນແປດຄອນເທນເນີໃນເຮືອບັນທຸກສິນຄ້າ. ເຮືອບັນທຸກດັ່ງກ່າວ ຈຸດເລີ່ມແລ່ນອອກຈາກທ່າເຮືອປະເທດຈີລີ ໄປຢຸດຢູ່ໃນປະເທດເປຣູ ແລະ ບາຮາມາສ ກ່ອນຈະໄປເຖິງທ່າເຮືອຟີລາເດລເຟຍ ແລ້ວຈະໄປເຖິງຢູໂຣບ ແລະ ຈອດທີ່ໂຣດເຕີດຳ. ຍັງບໍ່ຮູ້ແນ່ນອນວ່າປາຍທາງຂອງໂຄເຄນນີ້ຈະເອົາໄປລົງໃສ. ກ່ອນໜ້ານີ້ໃນເດືອນ 3 ແລະ ເດືອນ 5 ປີ 2019 ຜ່ານມາ ກໍຈັບໄດ້ຄັ້ງລະ 450 ກິໂລກຣາມໂຄເຄນ ຢູ່ໃນທ່າເຮືອດັ່ງກ່າວ. ບັນດາສະມາຊິກຜູ້ແລ່ນເຮືອດັ່ງກ່າວ ປັດຈຸບັນໄດ້ຖືກກັກຕົວທີ່ເມືອງຟີລາເດລເຟຍ ສະຫະລັດອາເມລິກາ, ກຳລັງສືບສວນຄະດີ ແລະ ຈະໄດ້ຮັບໂທດຕາມກົດໝາຍຂອງສະຫະລັດ. ນີ້ຄືເລື່ອງເລົ່າສູ່ຟັງຈາກສະຫະລັດອາເມລິກາ. ສະບາຍດີ. ສະບາຍດີທ່ານຜູ້ຊົມ. ການເສຍຄ່າທາງຂອງຜູ້ໃຊ້ພາຫະນະຂັບຂີ່ຢູ່ໃນນະຄອນຫຼວງວຽງຈັນຊັກຊ້າກວ່າກຳນົດ. ພະແນກສ່ວຍອາກອນນະຄອນຫຼວງວຽງຈັນແຈ້ງວ່າ ນັບແຕ່ຕົ້ນປີ 2019 ມາເຖິງປັດຈຸບັນ, ຜູ້ໃຊ້ພາຫະນະຂັບຂີ່ໃນນະຄອນຫຼວງວຽງຈັນໄດ້ຈ່າຍຄ່າອາກອນພຽງແຕ່ 200,000 ກວ່າຄັນ, ຍັງບໍ່ທັນຈ່າຍຫຼາຍກວ່າ 700,000 ຄັນ. ທ່ານ ສົມພອນ ພິມມະສອນ ຮອງຫົວໜ້າອາກອນປະຈຳນະຄອນຫຼວງກ່າວວ່າ, ທາງກະຊວງການເງິນໄດ້ເລື່ອນໄລຍະເວລາການຊຳລະຄ່າທຳນຽມທາງນີ້ຕື່ມອີກ 3 ເດືອນ, ນັບແຕ່ວັນທີ 31 ມີນາ ຈົນຮອດວັນທີ 30 ມິຖຸນາ 2019, ເຊິ່ງໄລຍະສຸດທ້າຍໃຫ້ຜູ້ໃຊ້ພາຫະນະໄດ້ໂອກາດຊຳລະ. ຖ້າບໍ່ປະຕິບັດຕາມກໍຈະໄດ້ຮັບປັບໃໝຕາມກົດໝາຍ. ປັດຈຸບັນໄດ້ໃຊ້ມາດຕະການໃຫ້ຕຳຫຼວດຈະລາຈອນກວດຕາມດ່ານ. ຖ້າພົບເຫັນຜູ້ບໍ່ຈ່າຍຄ່າທາງກໍໃຫ້ເຕືອນ. ຖ້າກາຍເວລາອະນຸຍາດຂ້າງເທິງ ກໍຈະຖືກປັບໃໝຕາມເປີເຊັນຂອງມູນຄ່າເດີມ. ເສັ້ນທາງເພຍລາດໄປເຖິງເຕົາໄຫ ເມືອງສັງທອງ ສປປ ລາວ 14.7 ກິໂລແມັດ ຫຼື 14,700 ແມັດ, ກວ້າງ 7 ແມັດ ໄດ້ເລີ່ມກໍ່ສ້າງແຕ່ວັນທີ 9 ພຶດສະພາ 2019. ທ່ານ ລຸມຄຳ ຈັນທະປັນຍາ ຫົວໜ້າໂຍທາທິການ ແລະ ຂົນສົ່ງເມືອງສັງທອງ ຍັງແຈ້ງວ່າ ເສັ້ນທາງດັ່ງກ່າວຮັບເໝົາກໍ່ສ້າງໂດຍບໍລິສັດຈັນທະມີໄຊກໍ່ສ້າງຈຳກັດ, ໄດ້ຮັບທຶນຈາກງົບປະມານຂອງພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ແລະ ເງິນກອງທຶນພັດທະນາເມືອງສັງທອງ ລວມມູນຄ່າ 2 ຕື້ກວ່າກີບ. ຈະສ້າງເປັນທາງປູຫີນເບສຄອດອັດແໜ້ນ. ມາຮອດປັດຈຸບັນແມ່ນສຳເລັດໄປແລ້ວ 35% ແລະ ຄາດວ່າຈະໃຫ້ສຳເລັດ 100% ພາຍໃນເດືອນ 7 ປີ 2019 ນີ້ເອງ. ນອກຈາກເສັ້ນທາງດັ່ງກ່າວແລ້ວ, ຍັງສ້າງເສັ້ນທາງທີ່ບ້ານນາປໍ ໄປຫາບ້ານໃຫຍ່ນະຈະເລີນ ແລະ ເສັ້ນທາງຈາກບ້ານນາຫອຍ ໄປຫາບ້ານໂຄກເຟິງ. ຖ້າສຳເລັດໂຄງການດັ່ງກ່າວ, ປະຊາຊົນບັນດາໝູ່ບ້ານຕ່າງໆ ກໍຈະໄປມາຫາສູ່ສະດວກຍິ່ງຂຶ້ນ.